ະບາຍດີ ມາມື້ນີ້ຊິມາເບິ່ງຊັກເຄື່ອງເນາະ ເບິ່ງ ແຕ່ລະວັນ ເບິ່ງວິຖີຊີວິດ ການໃຊ້ຊີວິດ ວິຖີຊີວິດ ການໃຊ້ຊີວິດໃນໜຶ່ງວັນ ຢູ່ທີ່ບ້ານເຂີຍນາດີເນາະພີ່ນ້ອງ. ນີ້ ລູກໃຜຄືເຮົາກໍຕ້ອງບໍ່ຢູ່ດິ້ນດູດາຍເນາະ. ອັນນີ້ກໍເປັນອີກໜຶ່ງວັນເນາະພີ່ນ້ອງ ທີ່ການໃຊ້ຊີວິດຢູ່ທີ່ບ້ານເຂີຍນາດີ. ເບິ່ງເພິ່ນຕັກນ້ຳ ແມ່ນ້ອງລິສາຕັກນ້ຳ. ໄຟຟ້າດັບພີ່ນ້ອງເອີຍ ມື້ນີ້ຊັກເຄື່ອງກໍຕ້ອງໄດ້ຕັກນ້ຳເອົາ. ບໍ່ເປັນຊ້ຳ ຄືຍ້ອນບໍ່ເປັນກໍເພາະວ່ານີ້ເນາະ ໄມ້ມັນນ້ອຍໂພດ ມັນອ່ອນ. ຄືບ້ານເຮົາເດ້. ໂອ້ ມື້ນີ້ບັນຍາກາດດີພີ່ນ້ອງ ແດດສະຫວ່າງສະໄຫວ ແຕ່ວ່າຢູ່ບ້ານເກີດເຂີຍນາດີນີ້ແຕ່ລົມຫຼາຍ ລົມແຮງ ແລ້ວກະອາກາດຊິໜາວກວ່າຢູ່ບ້ານນາດີເນາະ ເພາະວ່າຢູ່ໃກ້ກັບພູເຂົາ ຕົ້ນໄມ້ຫຼາຍ ເຮັດໃຫ້ອາກາດໜາວຈັດກວ່າຢູ່ບ້ານນາດີ ພີ່ນ້ອງເອີຍ. ຕອນນີ້ກໍກຳລັງຊັກເສື້ອຜ້າໃຫ້ນ້ອງອາລິສາເນາະ ແຕ່ວ່າໄຟຟ້າພັດມາດັບ. ສ່ວນຫຼາຍຕອນກາງວັນເພິ່ນຈະມັກດັບໄຟພີ່ນ້ອງ ຢູ່ທີ່ບ້ານວຽງຫຼວງຊະ ບ້ານວຽງຫຼວງ ກໍເລີຍຕ້ອງໄດ້ຕັກເອົາເນາະ ເພື່ອຈະໄດ້ຊັກເຄື່ອງ. ກາບສະຫວັດດີ ສະບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ມື້ນີ້ເຂີຍນາດີກະມາແຕ່ພັນບຸນພີ່ນ້ອງເອີຍ ຂຶ້ນພູເຂົາ ແຕ່ວ່າບໍ່ໄດ້ເອົາໂທລະສັບໄປຖ່າຍ. ໄປມື້ວານນີ້ຖ່າຍແລ້ວ ມື້ນີ້ບໍ່ໄດ້ເອົາໄປຖ່າຍ ຍ້ອນວ່າມັນໄກ ແລ້ວກະໄປພັນບຸນ ເສັ້ນທາງມັນຂຶ້ນພູຂຶ້ນຜາວ່າຊັ້ນຊະ ມັນປີນເຂົາ ກໍເລີຍບໍ່ໄດ້ຖືໄປເນາະ. ຕອນນີ້ກໍມາແຕ່ພັນບຸນແລ້ວພີ່ນ້ອງ ກໍຊິມາເອົາບັນຍາກາດໃນການໃຊ້ຊີວິດໜຶ່ງວັນຂອງແມ່ນ້ອງອາລິສາເນາະ ຢູ່ທີ່ບ້ານເກີດເຂີຍນາດີ ວ່າເພິ່ນເຮັດຫຍັງແດ່ເນາະ. ຊັກເຄື່ອງກໍຊັກຢູ່ກາງເດີ່ນເລີຍພີ່ນ້ອງເອີຍ ແຈ້ງຈ່າງປ່າງ ເພາະວ່າມື້ນີ້ໄຟດັບພີ່ນ້ອງເອີຍ ໄຟດັບ ໄຟບໍ່ມາ ເພິ່ນປິດໄວ້. ສ່ວນຫຼາຍກາງເວັນນີ້ເພິ່ນມັກປິດ ເພິ່ນມັກດັບໄຟເນາະ ກໍບໍ່ຮູ້ເພິ່ນເຮັດວຽກຫຍັງ ບໍ່ຮູ້ວ່າສາເຫດຫຍັງ. ກໍເລີຍຈຳເປັນຕ້ອງໄດ້ຕັກນ້ຳເອົາ ເພື່ອຊິໄດ້ຊັກເຄື່ອງ ຊັກເສື້ອຜ້າກໍໄດ້. ບັນຍາກາດໜ້າບ້ານ ສ່ວນຫຼາຍເຮືອນຊານບ້ານຊ່ອງແຖວນີ້ ເພິ່ນຈະນິຍົມເຮັດແບບນີ້ພີ່ນ້ອງ ເປັນບ້ານ ເພິ່ນເອີ້ນວ່າອີ່ຫຍັງນະ ເພິ່ນເອີ້ນວ່າບ້ານສະຖຸນອີ່ຫຍັງນີ້ແຫຼະ ຖ້າເປັນພາສາໄທ ຫຼືວ່າພາສາລາວ ເປັນບ້ານທີ່ແບບວ່າທາງພື້ນມັນມີຕາລາງຫັ້ນນະ ຈະເປັນລັກສະນະນີ້ ເພິ່ນຈະນິຍົມພາກັນເຮັດບ້ານແບບນີ້. ອັນນີ້ກໍຈະເປັນທາງໃນໝູ່ບ້ານເນາະ ເຂົ້າໄປໃນພຸ້ນກະ. ອັນນີ້ກໍເປັນໜອງສະພີ່ນ້ອງເອີຍ. ມາຢູ່ບ້ານເຂີຍນາດີໄດ້ 4-5 ມື້ແລ້ວເນາະ ເນາະ ຮອດແລ້ວເນາະ 5 ມື້ແລ້ວພີ່ນ້ອງ 5 ມື້ ຫຼືວ່າ 5 ວັນເນາະ. ກະມື້ອື່ນນີ້ກໍວ່າຊິກັບບ້ານນາດີພີ່ນ້ອງເອີຍ ກໍບໍ່ຮູ້ວ່າຊິໄດ້ກັບຫຼືບໍ່ ຖ້າມີລົດອອກກໍໄດ້ກັບ ຖ້າບໍ່ມີລົດອອກທາງດຳກໍຄືຊິບໍ່ໄດ້ເມືອ ກໍຄືຊິໄດ້ເລື່ອນໄປອີກ. ຫຼືບໍ່ຊັ້ນກະລົດນີ້ແຫຼະ ລົດເອື້ອຍອ້າຍນີ້ ຖ້າເພິ່ນອອກໄປທ່າແຂກກະຊິໄດ້ອອກໄປນຳເພິ່ນ ຖ້າເພິ່ນບໍ່ໄດ້ອອກໄປແລ້ວກະຖືວ່າຕ້ອງໄດ້ເລື່ອນໄປ. ສ່ວນສຳລັບອາການ ຫຼືວ່າແມ່ເຂີຍນາດີເນາະ ເພິ່ນກະຍັງແບບອອດໆແອດໆຢູ່ຫັ້ນແຫຼະພີ່ນ້ອງເອີຍ. ຖາມວ່າດີແລ້ວບໍ່ ກະຍັງບໍ່ຄ່ອຍປານໃດ ກະຖືວ່າໄຄແດ່. ອີກຢ່າງຊ່ວງນີ້ກະເປັນຊ່ວງທີ່ລະດູກະໜາວແຮງພີ່ນ້ອງເອີຍ. ຕາມພາສາຜູ້ເຖົ້າຜູ້ແກ່ເນາະ ເພິ່ນກະມັກເຈັບໄຂ້ໄດ້ປ່ວຍ ແລ້ວກະໜາວແຮງນຳເພິ່ນນະ. ຕາກໄປຕາມຊາວນີ້ເລີຍ. ແມ່ນ. ເພາະມັນແດດແທ້ນີ້ເນາະ. ສະບາຍດີພີ່ນ້ອງ. ຊື້ມາຫຍັງ? ຖ່າຍລະ. ກັບສະບາຍດີພີ່ນ້ອງ ມື້ນີ້ນ້ອງຊິມາຫໍ່ເຂົ້າຕົ້ມເນາະ ແຕ່ເກີດແຕ່ຄານບໍ່ເຄີຍໄດ້ນີ້ແຫຼະ ອີ່ຫຼີໄດ້ນີ້ໄດ໋. ໂອ້ ຫໍ່ງາມຂະໜາດເລີຍ ຄັ້ງແລກ ຄັ້ງແລກໃນການຫໍ່ເຂົ້າຕົ້ມ VS VS ຂອງເຂົາເຈົ້າ. ໂອ້ ແຕກຕ່າງກັນຂະໜາດ ເບິ່ງຄົນລະຢ່າງ ມາຕອກກັນຍັງບໍ່ຖືກທາງ ສັງເກດເບິ່ງພີ່ນ້ອງນີ້ ຂອງເຂົາເຈົ້າຊິມັດອັນ ເຂົາເຈົ້າຊິມັດອັນເຊິງບ່ອນນີ້ ສ່ວນອັນນີ້ເພິ່ນມັດນີ້ ເຂົາເຈົ້າໃຫ້ມັດທາງນີ້ ອາໄສຊອດເຂົ້ານີ້ ອາໄສຊອດເຂົ້າຫວ່າງນີ້ ຄົນລະຊົນ. ຫຼັງຈາກກິນເຂົ້າແລງແລ້ວ ກໍຈະມາຫໍ່ເຂົ້າຕົ້ມເຂົ້າໜົມພີ່ນ້ອງ ເອົາໄວ້ກິນ ໄວ້ກິນຕອນເຊົ້າ. ແມ່ນໝາກຖົ່ວນີ້ນະ ແມ່ນໝາກຖົ່ວໄດ້ໃຫຍ່ຄັກແທ້ພີ່ນ້ອງ. ມັນມີສອງສາຍພັນເນາະ ສາຍພັນເມັດເລັກ ໂອ້ ງາມຂະໜາດເລີຍ ເມັດໝາກຖົ່ວສົດໆ ພີ່ນ້ອງ ໝາກຖົ່ວສົດໆເລີຍ ປິດມາຈາກສວນ. ບັນຍາກາດໃນຕອນຄ່ຳຄືນພີ່ນ້ອງເອີຍ ປາໂທ້ ຄຶກຄື້ນຂະໜາດໃນການຫໍ່ເຂົ້າຕົ້ມເຂົ້າໜົມເພິ່ນ. ບໍ່ທຳມະດາ ສີມືແຕ່ລະຄົນໃນການຫໍ່ເຂົ້າຕົ້ມ. ທາງນີ້ເພິ່ນພາກັນຄ້ຽວເຂົ້າໝາກ ປຶ້ງ ຄັກໜາ ເປັນອີ່ຫຍັງນະ ເພິ່ນເອີ້ນ ເປັນວິຖີຊີວິດຂອງຄົນບູຮານ. ຄົນບູຮານ ຄົນບູຮານຍັງຄ້ຽວເຂົ້າໝາກຢູ່ພີ່ນ້ອງເອີຍ. ໝ່ອງໃດມີແດ່ຍັງຄ້ຽວເຂົ້າໝາກນີ້ ຍັງບໍ່ລືມ ຍັງບໍ່ລົບລ້າງ ກໍຄອມເມັນມາໄດ້. ແຕ່ວ່າຢູ່ລາວນີ້ ໂອ້ ຍັງມີຫຼາຍພີ່ນ້ອງເອີຍ. ສ່ວນຫຼາຍແຖວແຖບຊົນນະບົດນີ້ແຮງຫຼາຍ. ຄົນເຖົ້າຄົນແກ່ເພິ່ນມັກຄ້ຽວໝາກ ຄ້ຽວຢາ. ອີກຝັ່ງທາງນີ້ກະຫໍ່ເຂົ້າຕົ້ມເຂົ້າໜົມໄວ້ກິນຕອນເຊົ້າ. ສາຍພັນໝາກຖົ່ວກໍແມ່ຍ່າກໍໄຜ. ເອົາ ແຂ່ງກັນໃຜຊິໄດ້ຫຼາຍກວ່າກັນເດີ. ນີ້ແຂ່ງດຽວໃຜຊິໄດ້ ໃຜຊິຫໍ່ໄດ້ຫຼາຍ. ອັນນີ້ຊິຫໍ່ດຽວນີ້ອີ່ມເລີຍນີ້ ທັງເຮືອນນີ້. ຫໍ່ດຽວ ຫໍ່ດຽວນີ້ກິນອີ່ມໄດ້ທັງຄອບຄົວ. ອັນນີ້ໃຄແນ່ນ້ອຍໆ ອັນນີ້ຫໍ່ໃຫຍ່. ໂອ້ ເຮົາເອົາຫໍ່ໃຫຍ່ນີ້ແຫຼະ. ອັນນີ້ເພິ່ນບໍ່ໄດ້ເນັ້ນຄວາມງາມພີ່ນ້ອງເອີຍ ແມ່ນ້ອງອາລິສາເພິ່ນບໍ່ໄດ້ເນັ້ນຄວາມງາມ ເພິ່ນເນັ້ນຄວາມກິນອີ່ມ. ສ່ວນອັນນີ້ຈະເນັ້ນຄວາມງາມແດ່ໜ້ອຍໜຶ່ງ. ຈະບໍ່ມີຄວາມງາມໃນໂຕແລ້ວເນາະ ຈະເນັ້ນຄວາມກິນຢ່າງດຽວ. ວິທີເທັກນິກໃນການພັບຕອງຂອງເພິ່ນ ປາດໂທ້ ນີ້ມີການຈັດແຈງອີກໄດ໋. ນັ້ນ ປາດຫໍ່ຊົມມາກະບ່ອນ ຫໍ່ຊົມເຂົາຍັງງາມ. ບອກສອນວິທີເດແມ່ ທາງນີ້ກໍໄດ້ ໃຫ້ຮູ້ຈັກກໍໄດ້. ບອກວິທີພັບຕອງຈັ່ງໃດມັນຈັ່ງເປັນລະບຽບຮຽບຮ້ອຍຫັ້ນນະ. ແຕກໝົດແລ້ວ ບໍ່ພໍແລ້ວພີ່ນ້ອງ. ມັນຢາກຄ້າຍ ທຳມະດາມັນ ເຮົາຕ້ອງລົນໄຟບໍ່ ແມ່ນບໍ່? ແມ່ນແລ້ວແຫຼະ ແຕ່ນີ້ມັນເສຍເວລາ. ກໍພໍຕອງບໍ່ໄດ້ລົນໄຟພີ່ນ້ອງ ຕອງບໍ່ໄດ້ລົນໄຟ ເອົາມາຫໍ່ເຂົ້າຕົ້ມເລີຍ ມັນກໍເລີຍຢາກແຕກແດ່ຈັກໜ້ອຍໜຶ່ງ. ອີກຢ່າງກໍທາງເຈົ້າຂອງຫໍ່ເພິ່ນກໍບໍ່ຄ່ອຍຖະໜັດປານໃດ ຍັງບໍ່ຊ່ຽວຊານປານໃດ ກໍເລີຍເຮັດໃຫ້ຕອງຂາດປະເລະເປະເປະໄປໝົດ. ຜູ້ເຂົາເປັນເຂົາກໍ ມັນກໍບໍ່ຂາດຫັ້ນແຫຼະ. ດອກໄຟກໍມີນະພີ່ນ້ອງເອີຍ ແຕ່ວ່າຍັງບໍ່ສ່ຳໂຄມເພິ່ນ. ເຮົາຊິຮຽນຮູ້ໄປຕໍ່ໄປນະພີ່ນ້ອງ. ຍັງບໍ່ສ່ຳໄຕ້ໂຄມໄຕ້ໄຟສາຍໃສ່ອີກ. ຕອນຫຍິບບໍ່ເບັງຄືບໍ່ໄລຟ໌ສົດແບບນີ້. ອີ່ມເລີຍ. ເຂົ້າຕົ້ມເບົາບາງເມືອງ. ນີ້ກະຕົ້ມເມຍເຂີຍນາດີເອງຕົວນີ້ນະ. ອັນນີ້ກະຕົ້ມປາເພິ່ນເຮັດ ຂອງເພິ່ນແຫຼະງາມ. ຂອງເຮົາບໍ່ເນັ້ນງາມເນາະ ເນັ້ນກິນຢ່າງດຽວ. ປ່ຽນໝໍ້ກ່ອນ ບໍ່ໄດ້ລະໝໍ້ນ້ອຍ. ອັນນີ້ຄືບ່ອນເຮັດຢູ່ເຮັດກິນເນາະ ເປັນຕາໄພ ແຕ່ບູຮານພຸ້ນແຫຼະ ອັນນີ້ກະ. ນີ້ ອັນນີ້ໜຶ້ງໝາກຖົ່ວ ໜຶ້ງໝາກຖົ່ວພີ່ນ້ອງເອີຍ ສຸກແລ້ວຮ້ອນໆ ຍັງບໍ່ສຸກ. ບໍ່ ອັນນີ້ມັນອ່ອນ. ມັນອ່ອນບໍ່? ມັນອ່ອນແລ້ວມັນບໍ່ຜົງ. ມາທຳການປົງ. ເມຍເຂີຍນາດີເວົ້າລາວບໍ່ຢາກເປັນນະພີ່ນ້ອງເດີ ເພາະວ່າເປັນຄົນໂສ້ລາວເທິງ. ພີ່ນ້ອງ ມີງາມສວຍຈັງ. ໜ້າກິນໜ້າທານມາກເລີຍພີ່ນ້ອງ. ນີ້ເມັດ ໂອ້ຍ ເມັດດຳ ນີ້ເມັດຂາວ. ຮ້ອນໆ ໄມ່ກິນດອກ ແບ່ງໄວ້. ໂອ້ ຄັກເລີຍເນາະ ຄັກແທ້ພີ່ນ້ອງເອີຍ ອຸດົມສົມບູນ ເຮືອນເຂີຍນາດີ. ໂອ້ ເຮືອນເຂີຍນາດີ. ເອີ ງາມເວີຍ ເບິ່ງແມ ໂອ້ ພວກ ມາຈັບເຈົ້າ ເຮົາຊິຖ່າຍຮູບນີ້. ຊິອາຍເຮັດຫຍັງ? ເຫັນບໍ່ ເຂົາເຮັດຄລິບທົ່ວປະເທດລາວນີ້ ຊິມາອາຍເຂົານຳມືພັດທະນາ. ພີ່ນ້ອງ ເມັດງາມແທ້ ເມັດໃຫຍ່ແທ້ເນາະ. ໂອ້ ແຮງງາມ ມາໃສ່ດອກໄຟ. ຖືກດອກໄຟແລ້ວແຮງງາມ. ໄປໆໆໆ ບາດນີ້ໄປສູ່ໝູ່ກິນ. ແຈ້ງ ແຈ້ງແລ້ວເນາະ ແຈ້ງ ເບິ່ງເມັດໃຫຍ່ ເມັດໂຕເດ້ ກິນຢູ່ບ່ອນນອນເລີຍເດ້. ເປີດແຟັດ ໄປກິນເນາະ. ອາຫານເສີມພີ່ນ້ອງ ອາຫານເສີມ. ຫຼັງຈາກກິນເຂົ້າແລງແລ້ວລຽບຮ້ອຍ ກໍມີອາຫານເສີມ. ນີ້ໆ ອາຫານເສີມ ເວົ້າງ່າຍໆຄືອາຫານວ່າງ ອາຫານວ່າງພີ່ນ້ອງເອີຍ ກໍຄືຕົ້ມໝາກຖົ່ວແກ່ເນາະ ໝາກຖົ່ວຝັກຍາວນີ້ແຫຼະ ແຕ່ວ່າເພິ່ນ ມັນແກ່ ເພິ່ນເອົາໄປໜຶ້ງ ໜຶ້ງກິນເມັດມັນ ກໍຖືວ່າແຊບເດ້ພີ່ນ້ອງເອີຍ. ເມັດມັນຕຸ້ຍແຮງເນາະ ຄັກແທ້. ນ້ອງອາລິສາເຫັນແລ້ວກໍບໍ່ເວົ້າເລີຍພີ່ນ້ອງຜູ້. ເອົາອັນນັ້ນໃຫ້ປ້າ. ຢ່າສຸກໄວ້. ເອົາ ໄປລູກ ໄປ ໄປ ໄປລູກເອີຍ. ໂຫນ ບອກໄປເອົາຢູ່ພຸ້ນ. ໃສ ໂຕໄປກິນເນາະ ໃສ. ມື້ນີ້ກໍຈະມາອັບເດດອາການແມ່ເຂີຍນາດີເລີຍພີ່ນ້ອງ ວ່າເຮັດເປັນຈັ່ງໃດ. ນີ້ ເພິ່ນນອນຢູ່ຕອນນີ້ ແຕ່ວ່າອາການໄຂ້ນີ້ແມ່ນຫຼຸດລົງແລ້ວພີ່ນ້ອງເອີຍ. ເລີ່ມຊິເຊົາແລ້ວແຫຼະ ມີແຕ່ເພິ່ນຍັງໜາວຢູ່ ກະເປັນປົກກະຕິພີ່ນ້ອງ ເພາະວ່າຊ່ວງນີ້ກະອາກາດກະຄ່ອນຂ້າງທີ່ຈະເຢັນຢູ່ ກະໜາວແດ່ ແຕ່ລະຄົນກະໜາວຄືກັນ. ເລື່ອງໄຂ້ນີ້ເພິ່ນ ອາກາດມັນ ອຸນຫະພູມຫຼຸດລົງແລ້ວ ຖືວ່າເຊົາແລ້ວ. ໃຜໂທມາ? ຮັລໂຫຼ ລາວນອນແລ້ວແມ່. ລາວກິນເຂົ້າອີ່ມແລ້ວ. ຄັນມາຮອດດຽວນີ້ ລາວໂທບອກໂຕເຂົ້າໄປ ໄປອັນການພຸ້ນລະວ່າ ມັນໄປນະ. ກິນແລ້ວ ເຮົາອີ່ມແລ້ວ ເອົາເລີຍ ຂອບໃຈ. ຊິໄປການທາງໃດ? ໄປການປ່ານະ ຫ້ວຍແມ່ ເຂົ້າໄປການ ສົງສານໂຕນີ້ ເປັນອັນນອນລະ. ລາວນອນແລ້ວ ລາວໄຂ້ທຳມະດາແລ້ວລະ ບໍ່ໄດ້ໄຂ້ດອກ ລາວກິນເຂົ້າອີ່ມແລ້ວ ລາວນອນແລ້ວ. ຄັນໄປການ ເພິ່ນຢາກກິນມື້ອື່ນ. ໄດ້ບອກມາກິນນຳກັນ. ໂອເຄ ຕອນເຊົ້າພຸ້ນແຫຼະ ມື້ຕອນນີ້ລາວອີ່ມແລ້ວ. ໄປ ໄປໃສເລີຍ. ດຽວນີ້ແຫຼະຈ້ະ. ເອົາ ໂອເຄ ໂອເຄ ຂອບໃຈຫຼາຍໆ. ຕ້ອງຂໍອະໄພໃນຄວາມມືດເນາະພີ່ນ້ອງ ກ້ອງເຂີຍນາດີກໍບໍ່ຄ່ອຍແຈ້ງປານໃດ. ຕອນນີ້ກໍກຳລັງກິນອາຫານວ່າງ ໂດຍການໜຶ້ງຖົ່ວຜັກຍາວ. ລູກສາວເວັນບໍ່? ສະບາຍດີລູກເອີຍ. ລຸງຜິດຊື່ລະ ເອົາເສື້ອຕົວນີ້ອອກໄປ ລຸງຜິດ. ຫາລະວ່າ ເຫັນແລ້ວຕິ? ລູກສາວເວັນເລີຍ. ສະບາຍດີລູກ ສະບາຍດີ. ໂອ້ຍ ຄິດວ່າກະແຈລົດຫາຍພີ່ນ້ອງເອີຍ ວ້າວຸ້ນເບິດທັງເຮືອນ ນຶກວ່າກະແຈລົດຫາຍ ທີ່ແທ້ນຸ່ງຜິດເສື້ອ ກໍເລີຍວ້າວຸ້ນທົ່ວເຮືອນນີ້. ຕ້ອງຂໍອະໄພໃນຄວາມນອງນັ້ນເນາະ. ບໍ່ກິນ ບໍ່ກິນ ເຮົາມາຄວນນະ. ຕອນນີ້ເຮົາກໍມາເບິ່ງເຂົ້າຕົ້ມທີ່ຕົ້ມໄວ້ເນາະພີ່ນ້ອງ ວ່າເປັນຈັ່ງໃດ ສຸກແລ້ວບໍ່? ຮະ? ແຕ່ລະຄົນກໍຫົວ ຫົວພີ່ນ້ອງ ຫົວເຂົ້າຕົ້ມ ຫົວມັດເຂົ້າຕົ້ມແມ່ນ້ອງອາລິສາຫໍ່ ມັນໃຫຍ່ເພິ່ນວ່າ ຈົນຊິໄດ້ໝໍ້ໜຶ່ງພຸ້ນ ມັດດຽວ ແຕ່ລະຫົວ ຫົວ. ຕອນນີ້ເຂົ້າຕົ້ມເຂົ້າໜົມເຮົາກໍສຸກແລ້ວພີ່ນ້ອງເອີຍ ກຳລັງຊິຕັກອອກໄປກິນ ເປັນອາຫານວ່າງອີກຄືເກົ່າພີ່ນ້ອງເອີຍ. ເຂົ້າຕົ້ມຍັກ ເຂົ້າຕົ້ມຍັກພີ່ນ້ອງ. ໃຫຍ່ກວ່າເດີ. ຫົວມັດເຂົ້າຕົ້ມ ເຂົ້າຕົ້ມໝູ່ເຮັດ ພໍດີງາມ ພໍດີຄັກ ພໍດີອໍ ຄັນນຳໝູ່ເຮັດນ້ອຍໆ ຍັງຊ່ຳ ຄັນສາມຫໍ່ແລ້ວຊິເຕັມໝໍ້ເນາະ. ໂອ້ຍ ໄດ້ກິນເຂົ້າຕົ້ມແຊບໆອີກແລ້ວ. ຕົວນີ້ແຮງງາມ. ອັນນີ້ແມ່ນຂອງແມ່ນ້ອງລິສາຫໍ່ພີ່ນ້ອງ ແຕກຕ່າງໝູ່ ເພິ່ນຫໍ່ໃຫຍ່ ເນັ້ນຄວາມອີ່ມວ່າຊັ້ນຊະ. ຕອນນີ້ກໍລໍຖ້ານັ່ງກິນເນາະພີ່ນ້ອງເນາະ ພໍດີເລີຍ. ໂອ້ ເພິ່ນກໍມາແຕ່ປ່າພໍດີພຸ້ນ ຍັງບໍ່ທັນກິນເຂົ້າ ກໍພໍດີເລີຍ ກິນເຂົ້າຕົ້ມນຳກັນດຽວ ເຂົ້າຕົ້ມໃຫຍ່ ເຂົ້າຕົ້ມຍັກ ວ່າຊັ້ນ. ມາເບິ່ງເຂົ້າຕົ້ມ ຄໍແຫບແລ້ວນີ້. ໂອ້ ໂອ້ ໄດ້ຫຼາຍຫໍ່ຢູ່ພີ່ນ້ອງ ພໍດີເຕັມໝໍ້ໜຶ່ງ ຊ່ຳຊິກິນ ອາຫານວ່າງອີກ. ຕອນນີ້ກໍເປັນເວລາ 7 8 9 ໂມງແລ້ວພີ່ນ້ອງ ຍັງບໍ່ມີໃຜນອນຢູ່ ຍັງຖ້າກິນເຂົ້າຕົ້ມເຂົ້າໜົມຢູ່. ມີຫຍັງເຂົ້າຕູນ ອັນນີ້ຮອບສອງພີ່ນ້ອງ ຮອບສອງ ແຕ່ງພາເຂົ້າອີກຮອບສອງ ພາເຂົ້າເດິກ ອາຫານທີ່ມີແຊບໆ ກະບໍ່ແມ່ນແນວອື່ນດອກພີ່ນ້ອງເອີຍ ແບບຜົວເພິ່ນນີ້ແຫຼະ ສາມີເພິ່ນມາແຕ່ປ່າ ກໍເລີຍແຕ່ງພາເຂົ້າໃຫ້ກິນ. ເພາະເພິ່ນຍັງບໍ່ທັນກິນເຂົ້າເນາະ ເພິ່ນກໍເຈົ້າມາແຕ່ຫາຢູ່ຫາກິນນີ້ແຫຼະ. ເຈົ້າຂອງເຮົາກິນ ພຸ້ນ ແມ່ນບໍ່ກິນ ໝໍ້ໄວ້ພຸ້ນ ເອົາຕົວນີ້ນະ ກິນຂອງເມຍເພິ່ນແບບ ກິນຂອງກັນພີ່ນ້ອງ ຕົວນີ້ເອົາໄວ້ ເຂົາບໍ່ມັກກັນ ອັນນີ້ຂອງຂ້ອຍ ເອົາໄວ້ໃຫ້ເພິ່ນໄດ້ລູກນະ. ໂດຍ ນີ້ຂ້ອຍລ້າງຢູ່ແລ້ວ ນີ້ຂ້ອຍລ້າງ ກິນເຂົ້າຕົ້ມພີ່ນ້ອງເອີຍ ກິນພາເຂົ້າເດິກ. ນອນໄປນອນມາ ໄປຢາກກິນເຂົ້າອີກ ເຂົ້າ ໃສ່ນ້ຳຕານຄັກເລີຍເນາະ. ແມ່ນ ໃຜຊິກິນກໍກິນ ເອົາໄວ້ແບ່ງເຂົາມື້ອື່ນ. ເອົາ ໄດ້ລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຫໍ່ໜຶ່ງ ກັບພິງໜຶ່ງ ຕົວນີ້ພິງໜຶ່ງ ຕົວນີ້ນະ. ຂະໜາດເດິກປານນີ້ ເຕົາໄຟຍັງບໍ່ມີຍາມວ່າງພີ່ນ້ອງເອີຍ ດັງຢູ່ຕະຫຼອດ 24 ຊົ່ວໂມງ. ທີ່ເຫັນນີ້ຄືຕົ້ມນ້ຳອາບເດີພີ່ນ້ອງເດີ ເພາະວ່າຊ່ວງນີ້ໜາວແຮງ ອາກາດເຢັນໆ ຕອນອາບນ້ຳ ຕົ້ມນ້ຳອາບ.